ຂໍອະນຸຍາດເດີ ເອື້ອຍຊື່ຫຍັງນີ້? ເອື້ອຍຊື່ຈອຍ. ເອື້ອຍຈອຍ. ເອົ້າ ຊື່ຈອຍ ແຕ່ວ່າເອື້ອຍນີ້ອາຍຸຈັກປີແຫຼະ? ເອື້ອຍ 38. ໂອ້ 38 ແມ່ນບໍ່? ໂດຍ. ໂອ້ ໃຫຍ່ແລ້ວເນາະ ໃຫຍ່ແລ້ວ ເຖົ້າແລ້ວ ແຕ່ຍັງງາມຢູ່. ເພິ່ນເປັນສາວໂສດເດ້. ໂສດແທ້ບໍ່ນີ້? ໂດຍ. ໂສດຈັກປີແລ້ວ? 10 ປາຍປີແລ້ວເດ້. 10 ປາຍປີທຸກຄົນ. ມື້ນີ້ກໍຍັງຢູ່ຈຳປາສັກຄືເກົ່າທຸກຄົນ ມາທົ່ງໄຮ່ທົ່ງນາ ບັນຍາກາດເຢັນຫຼາຍ. ມາພໍ້ເອື້ອຍຜູ້ໜຶ່ງ. ສະບາຍດີ. ໂດຍ ສະບາຍດີ. ອັນນີ້ເປັນນາເຈົ້າບໍ່? ແມ່ນ. ຖຽງນາເພິ່ນ ສັງກະສີກະເລີກໝົດແລ້ວເນາະ. ໂດຍ ໄຖໄຮ່ໄຖນາແລ້ວບໍ່? ກຳລັງເລີ່ມໄຖ. ເລີ່ມໄຖເນາະ. ໂດຍ. ຂໍອະນຸຍາດເດີ ເອື້ອຍຊື່ຫຍັງນີ້? ເອື້ອຍຊື່ຈອຍ. ເອື້ອຍຈອຍ. ເອົ້າ ຊື່ຈອຍ ແຕ່ວ່າໂຕໃຫຍ່ເນາະ ເອື້ອຍຈອຍທຸກຄົນ. ໂອ້ ມ່ວນນີ້ນາເພິ່ນ. ອັນນີ້ບາດວ່າຖາມເລື່ອງສ່ວນຕົວນີ້ ເອື້ອຍນີ້ອາຍຸຈັກປີແຫຼະ? ເອື້ອຍ 38. ໂອ້ 38 ແມ່ນບໍ່? ໂດຍ. ໂອ້ ໃຫຍ່ແລ້ວເນາະ ໃຫຍ່ແລ້ວ ເຖົ້າແລ້ວ ແຕ່ຍັງງາມຢູ່. ໜ້າຄ້າຍໆກັບລູກຊອດເນາະ ຄ້າຍໆກັບແບບລູກຊອດຕ່າງປະເທດແຫຼະທຸກຄົນ ແບບບໍ່ຄືຄົນລາວ. ເປັນ ຢູ່ທາງບ້ານນີ້ເປັນຊົນເຜົ່າລາວເດ້ເນາະ. ແມ່ນ. ຢ້ານວ່າ FC ເພິ່ນຖາມວ່າ ບ່າວເລ່ ເອື້ອຍເພິ່ນຢູ່ບ້ານໃດ ເມືອງໃດ ແຂວງໃດ ແບບວ່າບອກໃຫ້ FC ໄດ້ບໍ່? ໂດຍ ຢູ່ບ້ານສະໂລ ເມືອງຊະນະສົມບູນ ແຂວງຈຳປາສັກ. ອໍ ບ້ານສະໂລ ເມືອງຊະນະສົມບູນ ແຂວງຈຳປາສັກ ບ້ານດຽວກັບນ້ອງນີເນາະ. ແມ່ນ. ນ້ອງນີກໍມີ FC ຖາມຫາຫຼາຍຢູ່ທຸກຄົນ ແຕ່ວ່ານ້ອງເພິ່ນບໍ່ສະບາຍເນາະ ບ່າວເລ່ກໍເລີຍບໍ່ໄດ້ໄປຫຼິ້ນນຳເພິ່ນ ກໍເລີຍມາຫຼິ້ນຢູ່ຖຽງນາເອື້ອຍເພິ່ນຫັ້ນນະ. ເພິ່ນເປັນສາວໂສດເດ້. ໂສດແທ້ບໍ່ນີ້? ໂດຍ. ໂສດຈັກປີແລ້ວ? 10 ປາຍປີແລ້ວເດ້. 10 ປາຍປີທຸກຄົນ. ອ້າວ ທີ່ຜ່ານມານີ້ ທາງເອື້ອຍຈອຍກໍເຄີຍແບບວ່າ ມີລູກມີຜົວມາແລ້ວບໍ່ ຫຼືວ່າບໍ່? ແມ່ນໆ ເຄີຍສ້າງຄອບຄົວມາແລ້ວ. ແຕ່ວ່າປະກັນປະມານໄດ້ຈັກປີແລ້ວ? 13 ປີ. ໂອ້ 13 ປີ ຖືວ່າດົນເນາະ. ເອົາ ບັດຢູ່ແຕ່ລະມື້ຢູ່ກັບລູກບໍ່? ແມ່ນ ຢູ່ກັບລູກ. ລູກມີຈັກຄົນນີ້? ລູກສອງຄົນ. ລູກສອງຄົນ ຜູ້ຍິງຜູ້ຊາຍ? ຜູ້ຍິງເບິດສອງ. ຜູ້ຍິງເບິດສອງທຸກຄົນ. ລູກໃຫຍ່ເຕີບແລ້ວເດ້ເນາະ. ຜູ້ໃຫຍ່ 14 ປີ ຜູ້ນ້ອຍ 13. ໂອ້ 13 14 ແມ່ເພິ່ນ 38. ຢູ່ໄປເນາະ. ບັດພໍ່ເພິ່ນໄປທາງໃດແລ້ວ? ໄປເອົາເມຍໃໝ່? ແມ່ນໆ ແຍກທາງກັນດົນກໍບໍ່ຮູ້ວ່າເພິ່ນ ແຍກທາງກັນດົນເນາະ. ໂດຍ ບໍ່ໄດ້ຕິດຕໍ່ ບໍ່ໄດ້ຕິດຕໍ່ເລີຍ. ພໍ່ເພິ່ນກໍບໍ່ໄດ້ຝາກເງິນມາໃຫ້ບໍ່? ບໍ່ເນາະ. ເອົາ ແບບວ່າມີແຕ່ທາງເອື້ອຍນີ້ລ້ຽງລູກຄົນດຽວເນາະ. ແມ່ນ ລ້ຽງລູກຄົນດຽວ ຄືຊິແມ່ນແຕ່ນ້ອຍໆພຸ້ນແຫຼະ ຟັງເບິ່ງ ລູກ 14 ປີ. ໂດຍ ລ້ຽງແຕ່ນ້ອຍພຸ້ນແຫຼະ ແຕ່ເພິ່ນ ຜູ້ນ້ອຍຍັງບໍ່ທັນເກີດ. ແມ່ນ ແຕ່ຜູ້ນ້ອຍບໍ່ທັນເກີດ ເພິ່ນກະປະກັນປະມານ 13 ປີ. ໂອ້ ສະແດງວ່າລູກຜູ້ນ້ອຍເພິ່ນບໍ່ ລູກຜູ້ຄົນໂຕເພິ່ນບໍ່ທັນເກີດນະ. ຜູ້ນ້ອຍ ລູກເພິ່ນຕອນນີ້ 14 ປີ. ນີ້ຖຽງນາເພິ່ນທຸກຄົນ ຄືມັນເປັນອັນນະ ຄືມັນຂາດເບິດແລ້ວ ແນວໃດຝົນຕົກ ສັງກະສີອອກ ຝົນຕົກຈະບໍ່ປຽກບໍ່ນີ້? ປຽກເດ້ເນາະ. ສັງກະສີເພິ່ນກະດັງເດີທຸກຄົນ ຕຶງໆຕັງໆ. ນີ້ເປັນຖຽງນາເອື້ອຍຈອຍເພິ່ນເນາະ. ມ່ວນເດ້ ທາງບ້ານເພິ່ນ ກົບຂຽດຄືຊິຫຼາຍເນາະ. ຫຼາຍ. ແມ່ນ ຫຼາຍທຸກຄົນ. ອັນນີ້ບໍ່ນາ ອັນນີ້ນາເອື້ອຍເຂດນີ້ບໍ່? ແມ່ນ. ກຳລັງໄຖນາຫົດ. ເອົາ ຄືບໍ່ຫຼາຍ ມີແຕ່ເທົ່ານີ້ບໍ່ນາເຈົ້າ? ແມ່ນ ມີແຕ່ເທົ່ານີ້ແຫຼະ. ນາເພິ່ນໜ້ອຍດຽວທຸກຄົນ. ມັນຈັກໄຮ່ນີ້? ປະມານ 10 ປາຍໄຮ່. ແຕ່ລະປີກໍພໍກິນຢູ່ບໍ່ ແບບສາມແມ່ລູກ? ກະບໍ່ພໍແຫຼະ ຂາດໆເຂີນໆ. ແບບນາໄຮ່ນາເພິ່ນບໍ່ຫຼາຍຫັ້ນນະ. ເອົາ ບັດໄຖເດ້ ບັດໄຖນີ້ຜູ້ໃດໄຖໃຫ້ເຈົ້າ? ຈ້າງເຂົາໄຖໃຫ້. ເພາະວ່າໄຖເອງນີ້ບໍ່ເປັນປານໃດເນາະ. ແມ່ນ ບໍ່ເປັນປານໃດ ກໍເລີຍ ຈ້າງພີ່ນ້ອງນີ້ແຫຼະ. ບາງທີກໍໜ້າຊິແມ່ນເອື້ອຍນ້ອງອີ່ສັງນີ້ ລູກເອື້ອຍລູກນ້ອງບໍ່ໄດ້ມາຊ່ວຍບໍ່? ຈ້າງລູກຈ້າງຫຼານ ຊ່ອຍທຸກຄົນ. ນີ້ແຫຼະນາເພິ່ນກໍ 10 ປາຍກວ່າໄຮ່. ຖ້າ FC ບ່າວເລ່ຢາກມາຊ່ອຍດຳນີ້ໄດ້ເດ້ເນາະ. ໄດ້. FC ທາງຝັ່ງໄທມາຊ່ອຍເອື້ອຍເພິ່ນແດ່ເດີ. ເພິ່ນກໍເປັນແບບສາວໂສດຢູ່ ແຕ່ວ່າເຄີຍມີລູກມີຜົວມາແລ້ວເນາະ. ຖ້າວ່າ FC ບ່າວເລ່ຢາກລົມນີ້ໄດ້ເດ້ເນາະ ບໍ່ເປັນຫຍັງບໍ່? ພ້ອມຢູ່ບໍ່? ເປັນຫຍັງ ໄດ້. ກໍພ້ອມລົມພ້ອມຄຸຍຢູ່ເນາະ. ໂດຍ. ສົມມຸດວ່າຖ້າຖືກໃຈນີ້ ແບບວ່າເຂົາເຈົ້າຢາກມາຂໍມາຫຍັງ ແຕ່ວ່າເຂົາເຈົ້າຮັບໄດ້ນີ້ ທາງເອື້ອຍເພິ່ນກະໂອເຄບໍ່ ຫຼືວ່າຢາກລົມແບບຫຼິ້ນເປັນອ້າຍຮັກອ້າຍແພງ? ໃນຄວາມຄິດສ່ວນຕົວຫັ້ນນະ. ຄວາມຄິດສ່ວນຕົວກໍລົມຫຼິ້ນລົມຫຍັງໄປກ່ອນ ຮູ້ຈັກຄຸ້ນເຄີຍກັນໄປກ່ອນ ເບິ່ງໃຈກັນໄປກ່ອນເນາະ. ໂດຍ. ແມ່ນ. ລົມເຢັນດີອີ່ຫຼີ ບໍ່ທັນມີນ້ຳເນາະ. ຝົນຕົກແບບຂາດໆເຂີນໆ ບ້ານເພິ່ນ ກຳລັງໄລ່ກ້າ. ແບບວ່າທາງບ້ານເອື້ອຍນີ້ ແບບວ່າເຂົາເຈົ້າເຮັດອີ່ສັງ ແບບວ່າເປັນອາຊີບຫັ້ນນະ ແບບທາງບ້ານນອກແບບນີ້? ກໍຊິເຮັດນາ. ໂອ້ ເຮັດນາເນາະ ເຮັດນາເປັນຫຼັກເລີຍບໍ່? ນີ້ເຮັດນາໂດຍ. ປູກເຂົ້າເປັນຫຼັກເນາະ. ບາງຄົນໄດ້ຫຼາຍກໍຂາຍເດ້ເນາະ. ໂດຍ. ຄົນເຂົາເຈົ້າເຮັດຫຼາຍເຂົາກໍຂາຍ. ອໍ ຂາຍພີ່ນ້ອງ ຄົນໄດ້ຫຼາຍກໍຂາຍ ຄືເອື້ອຍເພິ່ນແດ່ ຄືຊິບໍ່ໄດ້ຂາຍດອກ. ເບິ່ງນາ 10 ປາຍໄຮ່. ໂດຍ ພໍໄດ້ແຕ່ກິນ ພໍໄດ້ແຕ່ກິນເນາະ ກໍບໍ່ຄືກັນ. ມ່ວນເລີຍທາງບ້ານເພິ່ນ ເຫັດເຜາະອອກບໍ່ຍາມນີ້ ທາງບ້ານ? ກຳລັງອອກ ກຳລັງອອກ ເພາະວ່າມັນເປັນເຂດຮ້ອນເນາະ ເຂດຮ້ອນມັນຈະມີເຫັດເຜາະເກີດນະທຸກຄົນ. ໂດຍ. ເອື້ອຍເພິ່ນກໍແບບສູ້ຊີວິດ ແຕ່ລູກຍັງທັນເກີດ ຈົນລູກຕອນນີ້ໄດ້ 14 ປີແລ້ວ. ໂອ້ ກໍຖືວ່າເກັ່ງເຕີບເນາະ. ເພິ່ນກໍງາມຢູ່ເດ້ທຸກຄົນ ອາຍຸກໍເທົ່າໃດ ບ່າວເລ່ລືມແລ້ວ 38 ເນາະ. ໂດຍ. 38 ຊິຮອດ 40 ແລ້ວ. ຄັນ FC ບ່າວເລ່ແບບອາຍຸສ່ຳ 50 ປີ ຫຼື 50 ປາຍປີ ຢາກລ້ຽງດູ ສົນໃຈອີ່ສັງນີ້ກະຢາກລອງລົມຢູ່ບໍ່? ລອງ ຢາກລອງຢູ່ເນາະ. ແມ່ນ ແມ່ນ ເພາະວ່າເອື້ອຍເພິ່ນກະອາຍຸຫຼາຍເຕີບແລ້ວເນາະທຸກຄົນ 38 ບ່າວເລ່ກະປະມານ 27 ປີ ເອື້ອຍເພິ່ນລື່ນປະມານຈັກປີ ໄກກັນ? ອໍ 11 ປີ ລົມພັດ ມື້ນີ້ມີລົມເດີ ສຽງຈະບໍ່ຢາກຊັດເຈນປານໃດຫັ້ນນະ. ອັນນັ້ນເຂດນີ້ບໍ່? ອັນໄປຫາເຫັດເຜາະ. ແມ່ນ ເຂດ ນີ້. ມັນເກີດງ່າຍເນາະ ເຫັດເນາະ. ໂດຍ ແບບວ່າມັນອອກຕາມອັນນີ້ ຕາມພຸ່ມໄມ້ບໍ່? ເກີດຕາມພຸ່ມຕາມຫຍັງ ມັນຢູ່ແບບວ່າ ມັນເປັນດິນແບບຄ້າຍໆກັບດິນພູນະ. ອັນນີ້ເຂົາເອີ້ນວ່າເປັນແບບໂຄກ ໂຄກເດ້ນີ້ເນາະ. ເຂົາເອີ້ນໂຄກພີ່ນ້ອງ ແບບໂຄກແບບທົ່ງຫັ້ນນະ. ມື້ນີ້ບໍ່ຮ້ອນ ອາກາດດີຫຼາຍ ດີຫຼາຍ ເພາະວ່າເອື້ອຍເພິ່ນໜ້າຊິໄດ້ຄູ່ຊີວິດໃໝ່. ເປັນຈັ່ງໃດ ເຫງົາບໍ່? ອຸກໃຈຝົນບໍ່ຕົກບໍ່? ອຸກໃຈຝົນບໍ່ຕົກ ຍັງບໍ່ໄດ້ດຳນາ. ເອົາ ບັດວ່າ ແບບວ່າແຕ່ລະປີນີ້ ເອື້ອຍນີ້ດຳນາກັບລູກບໍ່ ຫຼືວ່າດຳຄົນດຽວ? ດຳກັບລູກ. ອໍ ດຳກັບລູກສາມຄົນນີ້ເນາະ. ໂດຍ. ສາມຄົນພີ່ນ້ອງ ເພື່ອຊິແລ້ວກະບໍ່ດົນປານໃດຕິ. ບໍ່ດົນປານໃດ ເພາະວ່າໄຮ່ນາເພິ່ນນ້ອຍໆ ນ້ອຍໆ ຫັ້ນນະເນາະ. ນີ້ຂ້າງໆ ອໍ ປີນີ້ໜ້າຊິບໍ່ເມື່ອຍແລ້ວ ເພາະວ່າຊິມີ FC ບ່າວເລ່ເພິ່ນມາດຳຊ່ອຍ. ຖ້າ FC ຂ້າມມາຫຼິ້ນນຳເອື້ອຍເພິ່ນກະນີ້ແຫຼະ ມາຫຼິ້ນທົ່ງໄຮ່ທົ່ງນາ ເພາະວ່າເປັນບັນຍາກາດແບບຄ້າຍໆກັບພາກອີສານຫັ້ນນະທຸກຄົນ. ສະໄໝແຕ່ກີ້ຈະມີຕົ້ນຕານ ຕົ້ນມີ ຕົ້ນຂາມ ຕົ້ນມ່ວງ ບ້ານເພິ່ນມ່ວນເນາະ ມ່ວນ ແຕ່ຮ້ອນ ຮ້ອນຫຼາຍ. ຖ້າ FC ບ່າວເລ່ນີ້ແບບວ່າຂໍຊ່ອງທາງຕິດຕໍ່ເອື້ອຍນີ້ ຢາກແຊັດນຳ ລົມນຳ ຊິງຊັ້ນຄຸຍນຳນີ້ ເອື້ອຍກໍມີຊ່ອງທາງຕິດຕໍ່ຢູ່ບໍ່? ໂດຍ ມີຢູ່ ມີຢູ່ເນາະ. ມີຢູ່ທຸກຄົນ. ຖ້າເຂົາຈະຂໍນຳບ່າວເລ່ ແບບວ່າໃນຄລິບໃນຫຍັງ ຫຼືວ່າແຊັດມາສ່ວນຕົວນີ້ ເອື້ອຍກະຊິໃຫ້ຢູ່ບໍ່? ຊິໃຫ້ບ່າວເລ່ໃຫ້ເຂົາເຈົ້າບໍ່ ຫຼືວ່າບໍ່? ອັນນີ້ເຮົາຢາກຮູ້ຫັ້ນນະ. ໃຫ້ໄດ້ ໃຫ້ກໍໄດ້ ໃຫ້ເນາະ. ອໍ ລາຍເດ ເອື້ອຍບໍ່ໄດ້ຫຼິ້ນບໍ່ລາຍ ຫຼືວ່າຫຼິ້ນ? ບໍ່ ອໍ ຫຼິ້ນແຕ່ເຟສບຸກ. ໂດຍ. ວັອດແອັບບໍ່ໄດ້ຫຼິ້ນບໍ່? ບໍ່ ຫຼິ້ນບໍ່ເປັນ. ອໍ ຫຼິ້ນບໍ່ເປັນ ອີກຢ່າງກະ ຢູ່ບ້ານນອກບ້ານນາແດ່ເນາະ. ມີຢູ່ທຸກຄົນ ມີແຕ່ເຟສ ລາຍເພິ່ນບໍ່ໄດ້ຫຼິ້ນ ເພິ່ນຫຼິ້ນບໍ່ເປັນ ວັອດແອັບກໍບໍ່ມີ. ຖ້າທຸກຄົນຢາກໄດ້ເຟສເພິ່ນກໍຄອມເມັນໄດ້ເດີ ຢາກລອງເບິ່ງໃຈກັນໄປກ່ອນ. ຄ່າສິນສອດນີ້ໜ້າຈະ 800,000 ບາດ. ຄ່າສິນສອດທາງບ້ານເອື້ອຍບໍ່ແພງເດ້ເນາະ ແພງບໍ່ເຂດນີ້? ຕາມວ່າເອື້ອຍເຄີຍຮູ້ຫັ້ນນະ ຮອດບໍ່ ປະມານ 200,000 ບາດ? ໂດຍ ກໍໄດ້ຍິນຢູ່ຮອດ. ປະມານ 200,000 ບາດເນາະ. ສົມມຸດວ່າແບບວ່າ ສ່ຳເປັນ 50,000-60,000 ນີ້ຊັ້ນກໍພໍມີຢູ່ບໍ່? ແບບວ່າຄ່າດອງທາງບ້ານເຈົ້າ ຫຼືວ່າຫຼັກແສນຂຶ້ນໄປ? ກໍມີຢູ່ເນາະ ກໍບໍ່ແພງທຸກຄົນ. ລົມພັດເຢັນໆ ຖຽງນາເພິ່ນ. ມື້ນີ້ອອກມາເຮັດຫຍັງເອື້ອຍ? ອອກມານາເຈົ້າ ຈະມາເຮັດຫຍັງມື້ນີ້? ມາເຝົ້າກ້າ. ມາເຝົ້າກ້າ ຕົກກ້າແລ້ວເນາະ ຢ້ານ ຕົກກ້າ ຢ້ານງົວ ຢ້ານງົວຄວາຍກິນ ຈົນວ່າບໍ່ໄດ້ດຳໄດ້ ບໍ່ມີເຂົ້າກິນເນາະ. ແມ່ນແຫຼະ. ອ້າວ ສູ້ໆເດີ ໃຫ້ກຳລັງໃຈເນາະ ຖືວ່າຢູ່ດີມີແຮງ ຂໍໃຫ້ໄດ້ເຂົ້າຫຼາຍໆແດ່. ນາເພິ່ນບໍ່ຫຼາຍບໍ່ໃຫຍ່ເນາະ ກໍຢາກເຮັດເພີ່ມຢູ່ ຄັນມີດິນເນາະ. ເຂົາເຈົ້າບໍ່ໄດ້ຂາຍບໍ່ດິນເຂດນີ້ ແບບດິນໄຮ່ດິນນາບໍ່ເດ້ ຫຼືວ່າຂາຍ ຂາຍບໍ່ເຂດນີ້? ເຂດນີ້ບໍ່ ກໍບໍ່. ອໍ ສ່ວນຫຼາຍແບບວ່າເຂົາເຈົ້າເຮັດເອງເນາະ ແມ່ນ ເຂົາເຈົ້າເຮັດເອງ ແບບວ່າເຮັດເອງ ບໍ່ໄດ້ຂາຍ. ລົມພັດ ມີແຕ່ລົມເນາະ ບໍ່ໄດ້ຄົບ ມີແຕ່ລົມບໍ່ໄດ້ຄົບ. ເວົ້າໃຫ້ເອື້ອຍເພິ່ນຍິ້ມຫັ້ນນະ. ອ້າວ ທຸກຄົນເນາະ ບ່າວເລກກໍຊິໄດ້ຈົບຄລິບໄວ້ເດີ ຝາກຕິດຕາມວິຖີຊີວິດເອື້ອຍເພິ່ນໄປເລື້ອຍໆເນາະ. ຢູ່ກັນສາມແມ່ລູກ ກໍບໍ່ໄດ້ເຄີຍແບບໄປຮັບຈ້າງອີ່ສັງບໍ່ ແບບວ່າແຖວບ້ານນີ້? ໄປ ໂດຍ ໄປຈ້າງ ກໍໄປ. ສ່ວນຫຼາຍເຂົາຈ້າງແບບທາງບ້ານ ອັນເຮັດຫຍັງແດ່ເອື້ອຍ? ທາງອັນນີ້ ແບບທາງບ້ານເຈົ້ານີ້ນະ? ຄືຍາມຈັ່ງຊີ້ກໍຈ້າງດຳນາ. ດຳນາ. ໂອ້ ວັນ ເປັນວັນເດ້ເນາະ? ວັນ ແມ່ນ. ວັນນັ້ນ ສ່ວນຫຼາຍວັນລະເທົ່າໃດເພິ່ນໃຫ້? ຄືປີນີ້ກໍວັນລະແສນ. ວັນລະແສນກໍບໍ່ຮອດ 200 ບາດ ປະມານ 180 ບາດ. 180 ບາດສ່ຳນັ້ນແຫຼະທຸກຄົນ ຕໍ່ວັນ. ກິນເຂົ້ານຳເຂົາບໍ່? ຍາມກາງເວັນອີ່ສັງນະ? ວັນລະ 180 ບາດ. ກໍຄິດຢາກໄປເຮັດຢູ່ໄດ໋ເນາະ ວຽກທາງຝັ່ງໄທເນາະ. ຢາກໄປຢູ່ບໍ່? ຢາກໄປຢູ່ເນາະ. ຢາກໄປຢູ່ ເພາະວ່າ ແມ່ນ ຄາລູກ ຮັກລູກເພິ່ນກໍໃຫຍ່ໆແດ່ແລ້ວ 14 15 ປີ ດຽວກໍສະບາຍແລ້ວ. ອັນນີ້ເປັນທົ່ງໄຮ່ທົ່ງນາເຈົ້າເນາະ. ອັນນີ້ຖຽງເຈົ້າບໍ່ເອື້ອຍ? ໂດຍ. ບັດເຮືອນຢູ່ໃນໝູ່ບ້ານພຸ້ນແຫຼະ. ແມ່ນ ເຮືອນຢູ່ໃນໝູ່ບ້ານ. ເອົາ ຝາກຕິດຕາມ EP ໜ້າເດີ ບ່າວເລັກກໍຊິມາຫາເອື້ອຍເພິ່ນເລື້ອຍໆເນາະ. ຖ້າວ່າຄົນຢາກຊ່ວຍເຫຼືອເພິ່ນ ນີ້ແຫຼະ ຊື້ສັງກະສີນີ້ປຽກໝົດນີ້ ຝົນຕົກ ຮົ່ວເລີຍທຸກຄົນ. ເບິ່ງດັງກຶ່ງໆ ຄວາມ ບໍ່ໄດ້ນອນບໍ່ຢູ່ນີ້? ແບບຍາມໄຮ່ຍາມນາກໍມານອນນີ້ບໍ່? ໂດຍ ມານອນຍາມຄ່ຳ ມານອນ ເພາະວ່າເຮົາການທ່ຽວເນາະ ເຂົ້າໄປໃນບ້ານເພິ່ນກໍໄກໄດ້ປະມານ ໄປກັບເກືອບ 2 ກິໂລພຸ້ນພີ່ນ້ອງ ເຖິງຍ່າງອີກເມື່ອຍເນາະ ກໍເລີຍນອນ. ໄຟຟ້າກໍບໍ່ມີຢູ່ນີ້ ບໍ່ມີເນາະ ບໍ່ມີ ໄຟເກັບແສງກໍບໍ່ມີ. ເອົາບັດນ້ຳເດ້ ເວລາເອື້ອຍຢູ່ນີ້ ເອື້ອຍໃຊ້ນ້ຳຢູ່ໃສ? ໃຊ້ນ້ຳສ້າງ. ໃຊ້ນ້ຳສ້າງ. ອໍ ຂຸດນ້ຳສ້າງໄວ້. ໂດຍ. ກໍໄປໃຊ້ມັນກໍນ້ຳເອົານ້ຳໃນເນາະ. ຢູ່ແບບພໍພຽງຊົນນະບົດພີ່ນ້ອງ ຫາຢູ່ຫາກິນກໍກົບຂຽດຫຼາຍບ້ານເອື້ອຍເພິ່ນເນາະ. ຝາກຕິດຕາມຮັບຊົມເດີເນາະ ໃຫ້ກຳລັງໃຈບ່າວເລ່ ແລ້ວກໍເອື້ອຍເພິ່ນນຳ. ກໍຄືເອື້ອຍເພິ່ນວ່າແຫຼະ ຊ່ອງທາງຕິດຕໍ່ກໍພໍມີຢູ່ ກໍໂອເຄເນາະ ຖ້າວ່າບໍ່ຕົວະເນາະ ຖ້າເຂົາເຈົ້າບໍ່ມາຕົວະເນາະ. ແມ່ນ ຝາກຕິດຕາມ EP ໜ້າເດີ. ສຳລັບຄລິບນີ້ສະບາຍດີ ສະບາຍດີ. ໂດຍ ສະບາຍດີ. ບາຍ.